ໃນຕອນບ່າຍວັນທີ 19 ສິງຫາ 2026 ທີ່ກະຊວງການເງິນ ໄດ້ຈັດພິທີເຊັນບົດບັນທຶກມອບຮັບສອງໂຄງການກໍ່ສ້າງ ແລະ ຍົກລະດັບສະຖາບັນການສຶກສາດ້ານການເງິນທີ່ໄດ້ຈັດຕັ້ງປະຕິບັດສຳເລັດແລ້ວ. ໂຄງການດັ່ງກ່າວໄດ້ຮັບທຶນການສະໜັບສະໜູນຊ່ວຍເຫຼືອລ້າຈາກລັດຖະບານ ສສ ຫວຽດນາມ ປະກອບມີ ໂຄງການກໍ່ສ້າງສະຖາບັນເສດຖະກິດການເງິນດົງຄຳຊ້າງ ໄລຍະ 3 ແລະ ໂຄງການປັບປຸງຍົກລະດັບວິທະຍາໄລການເງິນພາກໃຕ້ ປັດຈຸບັນແມ່ນສະຖາບັນເສດຖະກິດການເງິນສາຂາພາກໃຕ້ ແຂວງຈຳປາສັກ. ຕາງໜ້າເຊັນມອບຮັບໃນຄັ້ງນີ້ ຝ່າຍລາວ ທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ສປປ ລາວ ແລະ ຝ່າຍຫວຽດນາມ ໂດຍທ່ານ ຟາມ ກວາງຕວນ ຫົວໜ້າກົມແຜນການ ແລະ ການເງິນ ກະຊວງການເງິນ ສສ ຫວຽດນາມ ໂດຍມີຫົວໜ້າສະຖາບັນເສດຖະກິດການເງິນ, ຄະນະຫ້ອງການ ພ້ອມດ້ວຍຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມທັງສອງຝ່າຍ. ໂຄງການກໍ່ສ້າງສະຖາບັນເສດຖະກິດການເງິນດົງຄຳຊ້າງໄລຍະ 3 ໄດ້ເລີ່ມລົງມືກໍ່ສ້າງມາແຕ່ປີ 2019 ຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໂຄງການນີ້ມີຄວາມໝາຍຄວາມສຳຄັນຢ່າງຍິ່ງຕໍ່ການພັດທະນາຊັບພະຍາກອນມະນຸດ, ເປັນສູນກາງໃນການຝຶກອົບຮົມ ແລະ ສ້າງບຸກຄະລາກອນດ້ານການເງິນການບັນຊີທີ່ມີຄຸນນະພາບ ເພື່ອຕອບສະໜອງໃຫ້ແກ່ຂະແໜງການເງິນ ແລະ ສັງຄົມໃນຂອບເຂດທົ່ວປະເທດ, ທັງປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໂຄງການປັບປຸງ ແລະ ຍົກລະດັບວິທະຍາໄລການເງິນພາກໃຕ້ ໄດ້ເລີ່ມລົງມືກໍ່ສ້າງມາແຕ່ປີ 2014 ຕັ້ງຢູ່ບ້ານໂນນສະຫວ່າງ ນະຄອນປາກເຊ ແຂວງຈຳປາສັກ. ຈຸດປະສົງແມ່ນເພື່ອຍົກລະດັບສະຖານທີ່ສຶກສາໃຫ້ກາຍເປັນສະຖາບັນເສດຖະກິດການເງິນພາກໃຕ້, ເນັ້ນໃສ່ການຕອບສະໜອງຄວາມຕ້ອງການດ້ານຊັບພະຍາກອນມະນຸດ ແລະ ຍົກລະດັບຄວາມຮູ້ຄວາມສາມາດດ້ານເສດຖະກິດການເງິນໃຫ້ມີຄຸນນະພາບສູງຂຶ້ນຢູ່ເຂດພາກໃຕ້ຂອງ ສປປ ລາວ. ໃນໂອກາດນີ້, ທ່ານ ສົມຈິດ ຄຳມຸງຄຸນ ໄດ້ສະແດງຄວາມຊົມເຊີຍ ແລະ ຂອບໃຈຕໍ່ລັດຖະບານ ກໍຄືກະຊວງການເງິນ ສສ ຫວຽດນາມ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ຮ່ວມມືກັບກະຊວງການເງິນ ສປປ ລາວ ຢ່າງສະເໝີຕົ້ນສະເໝີປາຍ. ການຊ່ວຍເຫຼືອດັ່ງກ່າວບໍ່ພຽງແຕ່ເປັນການຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ແຜນງົບປະມານແຫ່ງລັດໄລຍະ 5 ປີ 2026 ຫາ 2030 ໃຫ້ປາກົດຜົນເປັນຮູບປະທຳເທົ່ານັ້ນ, ແຕ່ຍັງເປັນການເພີ່ມທະວີຄວາມສາມັກຄີ, ມິດຕະພາບອັນເປັນປະເພນີ ແລະ ການຮ່ວມມືແບບຮອບດ້ານລະຫວ່າງສອງພັກ, ສອງລັດຖະບານ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ເພີ່ມຄູນພູນສ້າງ ແລະ ໝັ້ນຄົງທະນົງແກ່ນຕະຫຼອດໄປ.